ມັດສະການ ນະມັດສະການ ນັບຖືຮັກແພງມາຍັງພະອາຈານ ພະເຖລານຸເຖລະ ພະສົງສາມະເນນທຸກອົງ. ຈະເລີນພອນມາຍັງອອກຕົນສັດທາທຸກທ່ານທີ່ໄດ້ຮັບຊົມ ຮັບຟັງວິດີໂອນີ້ເນາະ. ຂ້ານ້ອຍໃນນາມຕົວແທນຂອງຊາວບ້ານນາງິ້ວ, ຕົວແທນຄະນະສົງໄຊຍະບູລີ ແລ້ວກະຊາວບ້ານນາງິ້ວ ກະມື້ນີ້ໄດ້ມາບັນທຶກວິດີໂອ ເພື່ອຈະເປັນການຊີ້ແຈງຂໍ້ມູນເນາະ ກະໂດຍສາມເຫດຜົນເນາະ. ໜຶ່ງກະຄືເປັນການກ່າວ ຖືໂອກາດນີ້ກະຂໍຂອບອົກຂອບໃຈນຳອອກຕົນສັດທາ ພໍ່ແມ່ຄູບາອາຈານ ແລ້ວກະອອກຕົນສັດທາທຸກທ່ານ ທີ່ໄດ້ຮ່ວມແຮງຮ່ວມໃຈກັນ ເສຍສະຫຼະທັງວັດຖຸປັດໄຈ ແລ້ວກະເຫື່ອແຮງສະຕິປັນຍາ ຊ່ວຍໃນການສ້າງສາວັດວາສາສະໜາ ໂດຍສະເພາະກະຄືຊ່ວຍໃນການອຸປະຖຳ ໃນການສ້າງສາສາລາໂຮງທຳວັດບ້ານນາງິ້ວ. ກະລ່າສຸດນີ້ກະແມ່ນພ້ອມພຽງກັນເຮັດຜ້າປ່າສາມັກຄີ ຖືວ່າສຳເລັດໄປແລ້ວນະ. ກະເຊິ່ງລາຍຮັບທີ່ເປັນເງິນນະ ເປັນປັດໄຈຂອງງານຜ້າປ່າໃນເທື່ອນີ້ ໃນວັນທີ 29 30 ຜ່ານມານີ້ ກະຖືວ່າເປັນມູນຄ່າຢູ່ ເປັນຈຳນວນຢູ່ 49,232,998 ກີບນະ. ເຊິ່ງວັດຖຸປັດໄຈດັ່ງກ່າວນັ້ນກະມາຈາກເຈັດພາກສ່ວນເນາະ ກະຄື ໜຶ່ງ ລະແມ່ນເກີດມາຈາກສັດທາທີ່ຖວາຍມາທາງບັນຊີທະນາຄານຂອງຂ້ານ້ອຍ ລວມແລ້ວຢູ່ 9,299,998 ກີບ. ແລ້ວກະສ່ວນທີສອງແມ່ນໄດ້ຮັບສັດທາຈາກສ່ວນທີ່ເປັນຊອງຂ່າວບຸນ ທີ່ທາງບ້ານເພິ່ນໄດ້ແຈກຈ່າຍໄປແຕ່ລະບ້ານ ບອກຂ່າວປ່າວເຕືອນຍາດຕິພີ່ນ້ອງບ້ານໃກ້ບ້ານຄຽງຫັ້ນ ຈຳນວນ 170 ຊອງນະ ຕົກຢູ່ 14,307,000 ກີບ. ແລ້ວກະສ່ວນທີສາມແມ່ນໄດ້ຮັບຈາກກອງບຸນກອງທານທີ່ສັດທາພາຍໃນບ້ານເພິ່ນໄດ້ຕັ້ງກອງບຸນກອງທານ ມີຜູ້ມາຮ່ວມອຸປະໂມທະນາຮ່ວມບຸນກຸສົນນຳ ຕົກຢູ່ຈຳນວນ 2,447,000 ກີບ. ແລ້ວກະມີສ່ວນທີສີ່ລະແມ່ນໄດ້ຈາກຕົ້ນຜ້າປ່າ ແລະ ຕົ້ນບໍລິວານຜ້າປ່າ ເປັນຈຳນວນຢູ່ 6,788,500 ກີບ. ແລ້ວກະສັດທາທີ່ເປັນສັດທາບໍລິຈາກທົ່ວໄປ ແລ້ວກະເປັນການມາຕໍ່ຍອດຜ້າປ່າໃນມື້ດັ່ງກ່າວ ຕົກຢູ່ 15,434,000 ກີບ. ແລ້ວກະໄດ້ປ່ຽນເງິນບາດມາເປັນເງິນກີບ ຕົກຢູ່ 482,000 ກີບນະ. ແລ້ວກະຍອດຜ້າປ່າ ຍອດບຸນ ຍອດອັນບໍລິຈາກເພີ່ມເຕີມ ຄືເປັນສັດທາທີ່ມາຮ່ວມບໍລິຈາກເພີ່ມເຕີມ ໂດຍບໍ່ປະສົງອອກນາມ ຕົກຢູ່ 474,000 ກີບ. ລວມແລ້ວ 49,232,998 ກີບ. ເງິນດັ່ງກ່າວຫັ້ນເນາະ ຫຼັງຈາກແລ້ວບຸນຜ້າປ່າແລ້ວ ກະໄດ້ຫັກຄ່າໃຊ້ຈ່າຍທີ່ຢືມເງິນຈາກເງິນຄັງບ້ານມາໃຊ້ກ່ອນ ຈຳນວນ 10,922,000 ກີບ. ແລ້ວກະໄປໃຊ້ຈ່າຍທົດແທນໜີ້ສິນທີ່ທາງຄະນະສົງໄດ້ຢືມມາໃນການກະກຽມເນາະ ເຊັ່ນວ່າໄປຊື້ດິນຈີ່ ຊື້ປູນຊີມັງກ່ອນໜ້າເນາະ ເຮັດປ້າຍໂປສເຕີ ຈຳນວນ 3,647,000 ກີບ. ແລ້ວກະໄດ້ນຳໄປຖວາຍແດ່ພະສົງສາມະເນນທີ່ມາຮ່ວມບຸນ ແລ້ວກະພະສົງສາມະເນນທີ່ເປັນເຈົ້າການດູແລວຽກ ຖວາຍ ອພສ ແຂວງ 500,000 ກີບ, ອພສ ເມືອງ 500,000 ກີບ, ຖວາຍວັດນາຕາກ ແລະ ວັດບ້ານໃຫຍ່ ລວມແລ້ວ 5,700,000 ກີບ. ສ່ວນອີກສ່ວນໜຶ່ງລະແມ່ນໄດ້ມອບອີກ 1,000,000 ກີບເນາະ ແມ່ນມອບໃຫ້ເປັນຄັງບໍລິຫານວັດ. ເຖິງວັດດັ່ງກ່າວນີ້ ວັດນາງິ້ວຍັງບໍ່ມີພະສົງຢູ່ປະຈຳ ກໍເລີຍໄດ້ມອບໃຫ້ຄັງບໍລິຫານວັດນີ້ໃຫ້ທາງຫົວໜ້າແນວໂຮມບ້ານເປັນຜູ້ດູແລ ຈ່າຍຄ່ານ້ຳຄ່າໄຟຄ່າຫຍັງຕ່າງໆ ທີ່ໃຊ້ສອຍພາຍໃນວັດ. ລວມໃຊ້ຈ່າຍທັງໝົດນີ້ 21,269,000 ກີບ. ຍອດເງິນທີ່ເຫຼືອລະແມ່ນ 27,963,998 ກີບ. ອັນນີ້ແມ່ນເງິນດັ່ງກ່າວແມ່ນມອບເຂົ້າຄັງບໍລິຫານ ເທົ່າໃດ ມອບເຂົ້າຄັງສ້າງສານະ ມອບເຂົ້າຄັງສ້າງສາ ເພື່ອຈະນຳໄປໃຊ້ໃນການສືບຕໍ່ໃນການສ້າງສາລາໂຮງທຳໃຫ້ສຳເລັດນະ ໜ້ອຍຄ່ອຍ ໂຮງທຳໃຫ້ສຳເລັດນະ ເຊິ່ງຜູ້ທີ່ດູແລກໍແມ່ນສາທຸຂ້ານ້ອຍນີ້ເອງເນາະ ພ້ອມກັບທາງເຈົ້າໝ່ອມ ແລະ ກໍທາງບ້ານເປັນຜູ້ກຳກັບຊ່ວຍກັນນະ. ອັນນີ້ທີ່ເຮົາໄດ້ເງິນມາ ໄດ້ພາກັນເຮັດບຸນເປັນຂະບວນບຸນໃຫຍ່ ແລ້ວກໍໄດ້ວັດຖຸປັດໄຈມາສ້າງສາຈຳນວນ 27 ກວ່າລ້ານກີບ. ແລະ ນອກຈາກນັ້ນກໍມີສັດທາເພິ່ນມາຖວາຍເປັນວັດຖຸຈຳນວນຫຼາຍ ດັ່ງເຊັ່ນວ່າສັດທາຂອງທ່ານ ເສນ ພັນລັກ ທ່ານເລຂາພັກເມືອງ ເພິ່ນໄດ້ຖວາຍນຳ ພ້ອມດ້ວຍຄອບຄົວເພິ່ນນີ້ ໄດ້ເອົານ້ຳດື່ມມາຖວາຍຈຳນວນຢູ່ 20 ແພັກນະ ເປັນມູນຄ່າກໍຖືວ່າຫຼາຍລ້ານ ພ້ອມດ້ວຍປັດໄຈ ແລ້ວກໍມີສັດທາຂອງຄະນະສັດທາຍາຕິພີ່ນ້ອງພາຍໃນບ້ານ ເພິ່ນມາຕັ້ງໂຮງຄົວໂຮງທານນະ ເປັນແຈກເຂົ້າຈີ່ ແຈກເຝີນະ ແຈກເຂົ້າຕົ້ມເຂົ້າໜົມ ເພື່ອແຈກຈ່າຍເປັນທານແກ່ຜູ້ຄົນທີ່ມາຮ່ວມບຸນຕາມຢ່າງຂອງພະເວດສັນດອນນະ. ນອກຈາກນັ້ນກໍມີສັດທາຂອງຄະນະສັດທາພາຍໃນບ້ານມາຊ່ວຍເປັນເຫື່ອແຮງ ແລະ ພິເສດກໍມີສັດທາຂອງທ່ານຄຳຫຼ້າ ຜິວວັນນາ ແລ້ວກໍທ່ານສົມຈິດນະ ທ່ານຮອງເຈົ້າເມືອງເມືອງໄຊຍະບູລີ ທ່ານຈັນເພັງ ອູທອງຄຳນະ ທ່ານເຈົ້າເມືອງເມືອງໄຊຍະບູລີ ພ້ອມດ້ວຍຄະນະເພິ່ນໄດ້ມາເປັນສັດທາຖວາຍດິນຈີ່ຈຳນວນ 20,000 ກ້ອນນະ ແລ້ວກະພ້ອມດ້ວຍຊາຍຈຳນວນໜຶ່ງລົດ 10 ລໍ້ ຄິດເປັນມູນຄ່າຢູ່ 33 ລ້ານກີບນະ. ອັນນີ້ເປັນສັດທາໃຫຍ່ທີ່ຖວາຍອຸປະຖຳມາເນາະ ກະໃນງານບຸນໃນຄັ້ງນີ້. ຊັ້ນກະຂ້ານ້ອຍໃນນາມເປັນຕົວແທນຄະນະສົງ ຕົວແທນຊາວບ້ານບ້ານນາງິ້ວ ກະຂໍໂມທະນາຂອບອົກຂອບໃຈນຳພໍ່ແມ່ຄູບາອາຈານ ແລ້ວກະບັນດາອອກຕົນສັດທາທີ່ໄດ້ເອີ່ຍນາມມາຫັ້ນ ແລະ ທັງບໍ່ໄດ້ເອີ່ຍນາມກໍດີ ທີ່ໄດ້ມາຮ່ວມບຸນກຸສົນ ກໍຂໍໃຫ້ເປັນພະລະກຸສົນຄ້ຳຊູຢູ່ໜູນ ໃຫ້ມີຄວາມສຸກຄວາມຈະເລີນທຸກທ່ານທຸກຄົນ. ພິເສດທັງສາທຸວັດນາຕາກເນາະ ສາທຸວັດບ້ານໃຫຍ່ເນາະ ທີ່ເພິ່ນໄດ້ມາຊ່ວຍເລື່ອງປະດັບປະດາ ຜ້າພົມ ເຄື່ອງສຽງ ແລ້ວກະທັງສາທຸປະທານ ອພສ ເມືອງນະ ທີ່ໄດ້ມາຊ່ວຍ. ອັນນີ້ກະຈຸດປະສົງປະການທີໜຶ່ງທີ່ໄດ້ບັນທຶກວິດີໂອນີ້ເນາະ ກະຂໍຂອບອົກຂອບໃຈ ເພື່ອຈະໄດ້ແຈ້ງກ່າວຄວາມຂອບອົກຂອບໃຈ ແລະ ສະແດງຄວາມຮູ້ບຸນຄຸນມາຍັງພະອາຈານທຸກອົງ ສາມະເນນທຸກອົງ ແລ້ວກະອອກຕົນສັດທາທຸກທ່ານທີ່ໄດ້ຮ່ວມບຸນ. ປັດໄຈທີ່ເຫຼືອນີ້ກໍຈະໄດ້ນຳໄປໃນການສ້າງສາຕໍ່ໄປ. ບັດນີ້ຈຸດປະສົງທີສອງກໍຄືຢາກບອກຂ່າວປ່າວບຸນຕໍ່ເນາະ ສຳລັບເລື່ອງການສ້າງສາວັດນາງິ້ວ. ວັດນາງິ້ວເປັນວັດທີ່ບໍ່ມີພະສົງປະຈຳ ແຕ່ເປັນວັດທີ່ມີຈຸດສຳຄັນເນາະ ມີທີ່ຕັ້ງສຳຄັນຢູ່ທີ່ແຄມທາງຫຼວງໃຫຍ່ ອັນເປັນໜ້າຕາຂອງບ້ານຂອງເມືອງ ກໍເລີຍມີຄວາມຈຳເປັນຕ້ອງໄດ້ໄປນຳພາພັດທະນາກ່ອນ. ສ່ວນອົງໃດ ພະສົງອົງໃດ ພະສົງເຂົາເຈົ້າ ຄູບາອາຈານອົງໃດຫາກມີຄວາມປະສົງຢາກມາຢູ່ປະຈຳ ກໍຂໍນິມົນ ຂໍນິມົນກໍໄດ້ ມາປະຈຳ ກໍຂໍນິມົນກໍໄດ້ ກໍຍິນດີມານຳໜ້າພາທາງ ອອກຕົນສັດທາເລື່ອງຮີດເລື່ອງຄອງບຸນສິນກິນທານ ສ້າງສາພັດທະນາ ກໍນິມົນເດີ ເດີ. ປັດຈຸບັນບໍ່ມີພະສົງປະຈຳ ແຕ່ວ່າການສ້າງສານັ້ນ ປັດຈຸບັນກຳລັງສຸມໃສ່ໃນການສ້າງສາສາລາຫ້ອງທຳ. ໃນພາຍໜ້າກໍຊິມີຫຼາຍອັນຫຼາຍຢ່າງ ແຕ່ຕອນນີ້ແມ່ນສ້າງສາລາຫ້ອງທຳ ເຊິ່ງປັດຈຸບັນໄດ້ດຳເນີນມາ 3 ປີແລ້ວເນາະ ກໍຖືວ່າມູນຄ່າການໃຊ້ຈ່າຍໃນການສ້າງສາລານີ້ກໍຕົກ 300 ກວ່າລ້ານກີບແລ້ວ ແຕ່ຍັງບໍ່ທັນສຳເລັດເທື່ອ ຈະໄດ້ສືບຕໍ່. ວຽກຕໍ່ໜ້າທີ່ຈະສືບຕໍ່ນັ້ນກໍຄືເຮົາຈະໄດ້ສືບຕໍ່ໃນການແຕ່ງເສົາ ແຕ່ງເສົາສາລາຫັ້ນຈຳນວນຢູ່ ເສົາໃຫຍ່ຈຳນວນຢູ່ສີ່ຕົ້ນເນາະ ເຊິ່ງຄ່າສ້າງເພິ່ນຈະເອົາຢູ່ນຳຢູ່ 5 ລ້ານກີບ ແລ້ວກະເສົາກາງຈຳນວນຢູ່ສີ່ຕົ້ນ ອັນນີ້ສຳເລັດແລ້ວ ມີສັດທາຖວາຍຄ່າສ້າງມາແລ້ວເນາະ ຈຳນວນສີ່ສັດທາ 16 ລ້ານກີບ ແລ້ວກະມີ ຈະໄດ້ແຕ່ງເສົາຂ້າງເປັນເສົານ້ອຍເນາະ ຂ້າງສາລາ ຈຳນວນຢູ່ແປດຕົ້ນ ຕົ້ນໜຶ່ງຈະມູນຄ່າຄ່າສ້າງຄ່າມືຢູ່ຈຳນວນ 2 ລ້ານ 5 ແສນກີບ ຕົກແລ້ວຕົກຈຳນວນຢູ່ 20 ລ້ານກີບ. ອັນນີ້ເປັນວຽກທີ່ຈະໄດ້ສືບຕໍ່ໃຫ້ສຳເລັດ. ວຽກທີສອງລະແມ່ນເປັນວຽກແຕ່ງຊຸມປະຕູໃຫຍ່ເຂົ້າສາລາ ເຊິ່ງວັດຖຸເຮົາມີແລ້ວເນາະ ກະໂດຍທ່ານຄຳຫຼ້າເພິ່ນໄດ້ຖວາຍດິນຈີ່ເນາະ ເຮົາຍັງຊີມັງ ເຮົາຍັງຊີມັງຈຳນວນຫຼາຍ. ຍັງແຕ່ຄ່າສ້າງຫັ້ນເພິ່ນຄາດໝາຍວ່າຈະເອົາຢູ່ຈຳນວນຢູ່ ຄ່າສ້າງຈະຕົກຢູ່ຈຳນວນ 25 ລ້ານກີບ 25 ລ້ານກີບ 25 ລ້ານກີບ. ຜູ້ໃດຢາກເປັນສັດທາກໍຂໍເຊີນຈະເລີນພອນ. ໜ້າວຽກທີສາມກໍຄືແຕ່ງສີໜ້າເນາະ ສີໜ້າເຮົາຊິໄດ້ເອົາໄມ້ແຜ່ນໃຫຍ່ມາເປີະໃສ່ສີໜ້າ ແລ້ວກໍຊິໄດ້ແກະສະຫຼັກລວດລາຍ ເປັນລາຍລາວວິຈິດສວຍງາມ ເພື່ອຮັກສາວັດທະນະທຳອັນດີງາມ. ອັນນີ້ກໍຄິດວ່າຈະໄດ້ໃຊ້ໄມ້ໃຫຍ່ໄມ້ໜາຈຳນວນຫຼາຍເນາະ. ທ່ານໃດອົງໃດມີໄມ້ໃຫຍ່ຢາກຮ່ວມບຸນກໍຂໍນິມົນເຊີນຈະເລີນພອນ. ສ່ວນຄ່າສ້າງກໍຄ່ອຍວ່າກັນນຳຫຼັງ. ປັດຈຸບັນກໍມີສັດທາເພິ່ນສະເໜີມາແລ້ວ ຖວາຍມາແຜ່ນໜຶ່ງນະ. ໜ້າວຽກທີສີ່ກໍແມ່ນຈະເປັນວຽກໃນການຕິດຕັ້ງບານປະຕູໃຫຍ່ທາງເຂົ້າເນາະ ໜຶ່ງປ່ອງ ແລ້ວກະທາງເຂົ້າທັງສອງຂ້າງທີ່ເປັນປະຕູນ້ອຍຈຳນວນສອງປ່ອງ. ເຊິ່ງໄມ້ທີ່ຈະມາໃຊ້ນີ້ກໍຄືປະຕູໃຫຍ່ນີ້ມັນຄວາມສູງ 2 ແມັດ ຄວາມສູງ 3 ແມັດ ປະຕູໃຫຍ່ນີ້ຄວາມສູງ 3 ແມັດ ຄວາມກວ້າງນີ້ 2 ແມັດ ແຕ່ວ່າເຮົາຕ້ອງການໄມ້ທີ່ເປັນໄມ້ໃຫຍ່ນີ້ຈຳນວນສອງແຜ່ນ ທີ່ມີຂະໜາດຍາວ ຂະໜາດສູງນີ້ 3 ແມັດ ແລ້ວກະກວ້າງນີ້ຈຳ 80 ເຊັນນະ 80 ເຊັນ ມາໃສ່ປະຕູໃຫຍ່ຫັ້ນ. ປັດຈຸບັນນີ້ກໍມີສັດທາຈະຖວາຍໄມ້ມາແລ້ວ ແຕ່ຍັງຄ່າສ້າງເນາະ. ແລ້ວສ່ວນປະຕູນ້ອຍທັງສອງຂ້າງນະ ກໍຄວາມສູງ 2 ແມັດ ຄວາມກວ້າງນີ້ກໍແມັດໜຶ່ງນະ ແມັດໜຶ່ງ. ສະແດງວ່າເຮົາຕ້ອງການໄມ້ແຜ່ນໃຫຍ່ຈຳນວນສີ່ແຜ່ນ ຍາວ 2 ແມັດ ກວ້າງ 40 ເທົ່າໃດ ກວ້າງນີ້ 45 50 ເຊັນເນາະ ເພາະເຮົາຈະໄດ້ມາເຮັດເປັນສອງກີບ. ແລ້ວກະຫຼັງຈາກໄດ້ໄມ້ແລ້ວ ເຮົາກໍຊິໄດ້ຫາຊ່າງຝີມືມາແກະສະຫຼັກລວດລາຍໃຫ້ສວຍງາມ. ອັນນີ້ກໍຊິໄດ້ຕ້ອງການທຶນຊັບຈຳນວນຫຼາຍ. ນີ້ກະລາຍການທີສີ່ທີ່ເຮົາຈະໄດ້ເຮັດໄດ້ທຳ. ລາຍການທີຫ້າລະແມ່ນເຮົາຈະໄດ້ຕົກແຕ່ງແອວຂັນອ້ອມສາລາໃຫ້ສວຍງາມເໝືອນກັບສິມນະ ຊິໄດ້ໃຊ້ດິນຈີ່ຊີມັງຈຳນວນຫຼາຍ. ລາຍການທີຫົກລະແມ່ນຈະໄດ້ສືບຕໍ່ໃນການກໍ່ໂບກຝາ ແຕ່ງພາຍໃນໃຫ້ສວຍງາມ ແລະ ການທີເຈັດລະແມ່ນຈະໄດ້ປູກະໂລ ປູກະໂລໃສ່ກັບພື້ນສາລາ ແລ້ວກະແຕ່ງອົງພະ ຖານພະໃຫ້ສວຍງາມ ແລະ ການທີແປດລະແມ່ນຈະໄດ້ເຮັດຂັ້ນໄດຂຶ້ນທາງດ້ານຫົນທາງຂຶ້ນມາສູ່ເດີ່ນວັດ ເປັນຫົນທາງຊື່ກັບສາລາເລີຍເນາະ. ອັນນີ້ເປັນແປດລາຍການທີ່ເຮົາຈະໄດ້ສຸມໃສ່ໃນປີ 2025 ນີ້ ເຊິ່ງເຮົາຕ້ອງການສຸມໃສ່ນີ້ ຄັນຖ້າສຳເລັດຕາມແຜນໜ້າວຽກ ກໍຄາດວ່າທ້າຍປີ 2025 ຈະໄດ້ເຮັດບຸນໃຫຍ່ສະຫຼອງສົມໂພດພະພຸດທະຮູບນະ. ເຊິ່ງໃນແຜນໜ້າວຽກ ແປດໜ້າວຽກສຳຄັນນີ້ ເຮົາຕ້ອງການວັດຖຸປັດໄຈຈຳນວນຫຼາຍເນາະ. ວັດຖຸກໍຢ່າງເຊັ່ນວ່າ ປູນຊີມັງ, ຫີນ, ຊາຍເນາະ ແລ້ວກະສ່ວນດິນຈີ່ນີ້ ທ່ານຄຳຫຼ້າພ້ອມດ້ວຍຄະນະເມືອງເພິ່ນໄດ້ຖວາຍມາແລ້ວຊ່ວງມື້ກ່ອນ ກໍໜ້າຈະພຽງພໍ. ແຕ່ເຮົາຍັງຕ້ອງການຈຳນວນຫຼາຍຄືປູນຊີມັງ ທັງປູນກໍ່ເນາະ ປູນເທ ແລ້ວກະຫີນຊາຍຈຳນວນຫຼາຍ. ຕ້ອງການໄມ້ແຜ່ນໃຫຍ່ທີ່ຈະມາໃສ່ປະຕູ ແລ້ວກະສີໜ້າຈຳນວນຫຼາຍເນາະ ແລ້ວກະຕ້ອງການຝີມືແຮງງານ. ຖ້າວ່າຜູ້ໃດມີສັດທາຈະເປັນແຮງງານ ກໍຂໍເຊີນຈະເລີນພອນ. ຝີມືແຮງງານໃນການມາກໍ່ ມາໂບກ ຕິດຕັ້ງປະຕູເນາະ ແລ້ວກະແກະສະຫຼັກລວດລາຍ ແຕ່ງເສົາເນາະ. ແຕ່ຄັນຖ້າບໍ່ມີນາຍຊ່າງອາສາມາ ກໍຈະໄດ້ຈ້າງຊ່າງ ເຊິ່ງເຮົາຈະຕ້ອງໄດ້ໃຊ້ເງິນຈຳນວນຫຼາຍ. ຄາດວ່າເຮົາຈະໄດ້ໃຊ້ເງິນໃນການຄ່າຊ່າງນີ້ລະດັບ 100 ກວ່າລ້ານກີບນະ 100 ຫາ 200 ກວ່າລ້ານກີບ. ສະນັ້ນກໍຂໍແຈ້ງຂ່າວປ່າວບຸນ ພໍ່ແມ່ຄູບາອາຈານອອກຕົນສັດທາໄດ້ຮ່ວມບຸນນຳກັນຕາມກຳລັງ ຕາມກາລະໂອກາດ ຈະໄປຖວາຍຢູ່ທີ່ວັດນາງິ້ວໂດຍຕົງ ຫຼືວ່າຈະໂອນມາທາງບັນຊີທະນາຄານນະ ເຊິ່ງສາທຸຂ້ານ້ອຍໃຊ້ບັນຊີສ່ວນຕົວ ແຕ່ວ່າບັນຊີນີ້ຈະບໍ່ມີເງິນສ່ວນຕົວ ແຕ່ມີແຕ່ເງິນຂອງການສ້າງສາ ແລະ ເງິນລວມ. ສະນັ້ນກໍຂໍນິມົນເຊີນຈະເລີນພອນຮ່ວມບຸນນຳໄດ້ ຫຼືຈະເປັນວັດຖຸມາຖວາຍເລີຍຍິ່ງເປັນການດີນະ. ໂທຕິດຕໍ່ມາທີ່ເບີໂທ 22144166 ເນາະ. ອັນນີ້ເປັນເລື່ອງຂອງການສ້າງສາວັດນາງິ້ວ ກໍຂໍຊີ້ແຈງໃຫ້ຮູ້ເຂົ້າໃຈເພີ່ມເຕີມ ຄືແນວນັ້ນ ເພື່ອຈະໄດ້ຮ່ວມບຸນກັນຕາມກາລະໂອກາດ. ແລ້ວກະເລື່ອງທີສາມທີ່ຈະໄດ້ປະກາດແຈ້ງຂ່າວບຸນຕໍ່ ກໍຄື ໃນຕາມຮີດຕາມຄອງເນາະ ກໍຄືຮອດລະດູເດືອນ 2 ກໍຄືເຮົາຈະໄດ້ເຮັດບຸນກອງເຂົ້າ ເດືອນ 3 ບຸນເຂົ້າຈີ່. ສ່ວນປີນີ້ກໍວັດນາງິ້ວກໍຈະໄດ້ຈັດບຸນປະເພນີດັ່ງກ່າວເນາະ ເຊິ່ງຈະໄດ້ສູ່ບຸນສອງຢ່າງມາຮ່ວມກັນ ກໍຄືບຸນກອງເຂົ້າ ແລະ ບຸນເຂົ້າຈີ່ ເຊິ່ງຄາດໝາຍວ່າຈະເອົາໃນຊ່ວງເດືອນກຸມພາ ປີ 2025 ທີ່ຈະມາເຖິງນີ້. ສະນັ້ນກໍຂໍແຈ້ງຂ່າວບຸນ ແລ້ວກໍເຊີນຊວນທຸກອົງທຸກທ່ານໄດ້ຮ່ວມບຸນກັນ. ສ່ວນວັນທີກໍຊິໄດ້ແຈ້ງໃນພາຍຫຼັງ. ໃນສຸດທ້າຍນີ້ກໍຂໍອວຍໄຊພອນແດ່ພະອາຈານ, ບັນດາທ່ານອອກຕົນສັດທາທຸກຄົນທຸກທ່ານທີ່ໄດ້ຕິດຕາມວິດີໂອ ແລ້ວກະຟັງແຕ່ຕົ້ນຈົນຈົບ. ກະຂໍໃຫ້ທຸກທ່ານ ທຸກອົງທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ມີສຸຂະພາບແຂງແຮງ, ພະລານາໄມສົມບູນ, ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປໂດຍຊອບປະກອບດ້ວຍທຳ, ກະຂໍໃຫ້ດັ່ງຄຳມັກຄຳປາດຖະໜາ, ກະຂໍໃຫ້ເປັນເຫດປັດໄຈໄດ້ເຂົ້າເຖິງເຊິ່ງມະນຸດສົມບັດ, ສະຫວັນສົມບັດ ແລະ ນິບພານສົມບັດ ທຸກອົງທຸກທ່ານເທີ້ນ. ຂໍນ້ອມນະມັດສະການ ຈະເລີນພອນ.